ປາມັນກໍຕີກັນ ແຕ່ລະຄົນກໍມີກິນ ແຕ່ກໍມີຕີ. ອາຈານວ່າດີ. ມາຂຶ້ນອັນນັ້ນ ສ່ວນບົດທີເກົ້ານີ້ ອາຈານພາຊິຍົກພາບຢູ່ ບໍ່ມີຢູ່ ເພື່ອວ່າເອົາຄອນເທັນບົດທີເກົ້າໄປ. ສ່ວນວ່າລະບົບປະສາດໃນບົດທີເກົ້ານີ້ ເຮົາຮຽນກ່ຽວກັບລະບົບປະສາດ. ຄົນເຮົາມີສູນກາງປະສາດຢູ່ທີ່ສະໝອງ. ສະໝອງນີ້ເປັນມາສູນກາງປະສາດ ເປັນຜູ້ຄຸມທຸກຢ່າງ. ການຈື່ ການຈຳ ການຄົ້ນຄິດ ເລີ່ມຢູ່ທີ່ສະໝອງ. ມັນຈະມີໃຍປະສາດຕໍ່ມາຫາທຸກພາກສ່ວນຂອງຮ່າງກາຍ. ຄັນສະໝອງສັ່ງວ່າ ກັບບ້ານເຮົາ ເຮົາຄິດເອງ ສະໝອງ ສະໝອງ ບໍ່ເຮັດໃຫ້ເຮັດຄຸມໄດ້ໝົດທຸກຢ່າງ. ຄົນເຮົາຈະດີຈະຊົ່ວ ພຶດຕິກຳສະແດງອອກຕ່າງໆ ມັນຂຶ້ນກັບສະໝອງໝົດ. ສິ່ງສຳຄັນ ເສຍແລ້ວ ບໍ່ແປງໄດ້ ທຸກຢ່າງເສຍໄດ້ໝົດ. ຄືຄົນເຮົາບາງຄົນອຸບັດຕິເຫດ ແຂນກຸດຂາຂາດ ແຕ່ສະໝອງຍັງດີນີ້ ຖືວ່າຍັງເປັນຄົນໄດ້ ເປັນຄົນດີໄດ້. ຄັນສະໝອງນີ້ບໍ່ມີຄຸນນະພາບ ເສື່ອມແລ້ວຄົນເຮົາ. ສະໝອງໄປເສື່ອມໄປເປກັນແລ້ວ. ຄົນເບີ ຄົນຈ້າ ຄົນເມືອງ ຄົນເສຍເສັ້ນກໍແມ່ນຂຶ້ນສະໝອງ ເສຍເສັ້ນ ສະໝອງເສຍ. ຈະກິນເລີຍກິນ ຈະກິນເລີຍກິນ ຈະແກ່ຊົງເລີຍແກ່ ຂຶ້ນສະໝອງຄຸມໝົດ. ສຳຄັນ ເພິ່ນມີລະບົບກະດູກຫໍ່ເອົາໄວ້ໃຫ້ແກ່ນທີ່ສຸດ. ກະດູກຫໍ່ໄວ້ຢູ່ພວກນັ້ນ ເຈາະຫຍ້າກະທົບຫຍ້າ ບໍ່ລ້າງບໍ່ເປ. ຄັນບໍ່ເຮັດໄດ້ລ້າງ ບໍ່ຂີ່ລົດໄຟ ຕຳເອົາເສົາໄຟ ຕຳເອົາຂອງແຂງ ມັນແມ່ນເປັນເລີຍເນາະ ສະໝອງ. ເພິ່ນຈຶ່ງຮັກສາເອົາໄວ້ ໂອ້ ຈຸດສຳຄັນກວ່າໝູ່ນີ້ ສຳຄັນກວ່າໝູ່ນີ້. ຄັນສະໝອງເສຍຊະແລ້ວ ອັນອື່ນມີຄວາມໝາຍ ມີແລ້ວກໍມີຄວາມໝາຍ. ຜູ້ນຳເສີດ ຜູ້ເຮັດເປັນຄົນໄດ້ ສຳຄັນ. ເຮົາເປັນຄົນຍັງໜຸ່ມຍັງນ້ອຍ ສະໝອງຍັງກຳລັງຂະຫຍາຍໂຕ ສະໝອງປ່ຽນທາງບໍ່ໄດ້ເດີ. ຢ່າງວ່າສະຫຼາດ ຄືທ່ານໄກສອນ ຕາຍແລ້ວເພິ່ນຈະເອົາສະໝອງນັ້ນມາປ່ຽນໃຫ້ຄົນອື່ນກໍເຮັດບໍ່ໄດ້. ສ່ວນອື່ນໆ ເປັນໝາກມົນເຈີບໍ ເປັນໝາກໄຂ່ຫຼັງບໍ ແຂນຂາບໍ ເຮັດປ່ຽນ ເຮັດປ່ຽນໄດ້ຫຼາຍເນາະ. ແຕ່ສະໝອງນີ້ຍອມ ມີວິທະຍາສາດປະເທດໃດວ່າສາມາດປ່ຽນເອົາສະໝອງຄົນນັ້ນມາໃສ່ຄົນນີ້ໄດ້. ຄັນວ່າມັນຂະຫຍາຍໂຕເຕັມທີ່ແລ້ວ ມັນແຕກຊະນະ ກໍບໍ່ຂະຫຍາຍໂຕອີກ ສະໝອງຈະມາປ່ຽນແທນຕົວເອງຄືນບໍ່ມີ. ສາມເຈົ້າແລ້ວເລີຍ. ຄັນວ່າແຕກເທື່ອໜຶ່ງມັນແລ້ວເລີຍ. ຢູ່ກໍປາດເລີຍ ບອກວ່າຜູ້ນີ້ເນາະ ບໍ່ມີຄວາມໝາຍ ການເສຍສະໝອງ. ສະນັ້ນຮັກສາໃຫ້ດີ ການໄປການມາເນາະ ຂີ່ລົດຈັກ ເສີມໝວກກັນກະທົບ ຫຼືເສີມກໍຕ້ອງຄ່ອຍໄປຄ່ອຍມາ ປະຕິບັດຕາມກົດ. ຢ່າໃຫ້ຫົວຂອງເຮົານັ້ນ ທົບກັບຂອງແຂງ ມັນແຕກສະໝອງ ເສຍເລີຍ. ມັນແຕກໄດ້ ມີເງິນຄືໂຄດກໍບໍ່ຮູ້ເຮັດ ຄຸນເຕີມີຄວາມໝາຍ. ເສຍທັງວ່າຊີວິດຍັງ ແຕ່ກໍຂີ່ເອົາມາໂກງຂີ່ຢູ່ 10 ປີ ເປັນຕົ້ນ ຍັງເດັກນ້ອຍ 2 ເດືອນ 3 ເດືອນນີ້ ເດັກນ້ອຍ 6 ເດືອນນີ້ເນາະ ຂີ່ເອົາກັບບ້ານ ມີຄົນເບິ່ງເອົາຈັບມາເຂົ້າປ່າແລ້ວ. ຈັບໄດ້ຄືກັບບານ ເດັກນ້ອຍ 6 ເດືອນ ອັນມືຈັບໄດ້ເດີ ເສື້ອຕາເດ້ ແມ່ນບໍ່ລະ? ເຮົາກໍເສຍສະໝອງເປັນອັນນັ້ນແຫຼະ ຢ່າເສຍສຳຄັນ ແຕ່ເຮົາຕ້ອງພາມພຽນເອົາແນວນີ້.